ານພົນໂທ ຄຳລຽງ ອຸທາໄກສອນ ໄດ້ກ່າວວ່າ ລາວ, ຫວຽດນາມ, ກຳປູເຈຍ ແມ່ນສາມປະເທດທີ່ມີຊາຍແດນຕິດຈອດກັນ, ເປັນສາມປະເທດທີ່ເຄີຍຕົກຢູ່ໃນຊະຕາກຳອັນດຽວກັນ. ສະນັ້ນ, ບໍ່ວ່າຈະຢູ່ໃນສະພາບເງື່ອນໄຂໃດ ແລະ ໄລຍະໃດ, ພວກເຮົາຈະບໍ່ສາມາດຕັດແຍກອອກຈາກກັນໄດ້. ສາມລັດຖະມົນຕີກະຊວງປ້ອງກັນປະເທດແຫ່ງອິນໂດຈີນ ໄດ້ມາພົບປະປະຊຸມຮ່ວມກັນອີກຄັ້ງໜຶ່ງໃນປີ 2025. ລັດຖະມົນຕີກະຊວງປ້ອງກັນປະເທດລາວໄດ້ກ່າວເອົາໄວ້ວ່າ ສາມປະເທດຂອງພວກເຮົາເປັນເພື່ອນມິດສະຫາຍມາຕັ້ງແຕ່ດຶກດຳບັນ. ບໍ່ວ່າຈະເກີດອີ່ຫຍັງຂຶ້ນ, ກໍບໍ່ມີອີ່ຫຍັງຈະມາພາກສາມກອງທັບຂອງພວກເຮົາແຍກອອກຈາກກັນໄປໄດ້. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ມີເລື່ອງລາວທີ່ດີກ່ຽວກັບສາມຊາດສາມກອງທັບແຫ່ງອິນໂດຈີນ. ມື້ນີ້ປະເທດລາວຂອງພວກເຮົາເປັນຈຸດລວມພົນເອກ. ທ່ານຜູ້ຊົມ FC ແຟນຄລັບ, ບໍ່ວ່າຈະເປັນພົນເອກ ຟານ ວັນຢ່າງ ຈາກ ສສ ຫວຽດນາມ, ພົນເອກ ເຊຍເຕຍຮາ ຈາກລາຊະອານາຈັກກຳປູເຈຍເນາະ, ແລ້ວກະຍັງມີພົນໂທເນາະ ເປັນຂອງ ສປປ ລາວເຮົານັ້ນເອງ ທ່ານຜູ້ຊົມ. ໃນເມື່ອສາມນາຍພົນມາຮວມຕົວກັນ, ມັນຈຶ່ງກໍ່ໃຫ້ເກີດນິມິດໝາຍອັນທີ່ດີເກີດຂຶ້ນໃຫ້ກັບກອງທັບສາມຊາດ. ຫຼາຍຊາດກໍໄດ້ຈັບຕາເບິ່ງ ຈັບຕາມອງ ຈັບຕາຢ່າງໃກ້ຊິດ ວ່າສາມນາຍພົນມາພົບມາພໍ້ກັນຄັ້ງນີ້ ຈະມີເລື່ອງລາວອີ່ຫຍັງເກີດຂຶ້ນແດ່ຫຼືບໍ່. ແຕ່ວ່າມັນຈະເກີດອີ່ຫຍັງຂຶ້ນບໍ່ແນ່ໃຈ, ແຕ່ວ່າຄຳເວົ້າ ຄຳພູດ ຄຳຈາ ຂອງນາຍພົນຈາກ ສປປ ລາວ ໄດ້ຕອກຢ້ຳຄວາມຮັກແໜ້ນສາມັກຄີສາມຊາດອ້າຍນ້ອງ ລາວ, ຫວຽດນາມ, ກຳປູເຈຍ ບອກວ່າ ບໍ່ມີໄພສົງຄາມ ຫຼືວ່າໄພຮຸກຮານໃດໆ ຈະມາແບ່ງແຍກສາມກອງທັບຂອງພວກເຮົາອອກຈາກກັນໄປໄດ້. ນີ້ກໍໝາຍຄວາມວ່າເປັນການຕອກຢ້ຳແລ້ວວ່າ ບໍ່ວ່າປະເທດໃດຈະເກີດອີ່ຫຍັງຂຶ້ນ, ພວກເຮົາກໍຈະພ້ອມ ແລະ ກໍຈະຢືນຄຽງຂ້າງກັນໄປແບບນີ້ຕະຫຼອດໄປນັ້ນເອງ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປຊົມເນາະ, ໄປຊົມຄລິບວິດີໂອນີ້ຈາກທີວີກອງທັບ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ມົນຕີກະຊວງປ້ອງກັນປະເທດລາວ, ຫວຽດນາມ, ກຳປູເຈຍ ປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ນີ້ ທີ່ນະຄອນຫຼວງວຽງຈັນ. ຝ່າຍລາວນຳໂດຍທ່ານພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຝ່າຍຫວຽດນາມ ນຳໂດຍທ່ານພົນເອກ ຟານ ວັນຢ່າງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຝ່າຍກຳປູເຈຍ ນຳໂດຍທ່ານພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ. ມີຄະນະນາຍທະຫານຂັ້ນສູງສາມປະເທດເຂົ້າຮ່ວມ. ກອງປະຊຸມໄດ້ຕີລາຄາສະພາບວຽກງານ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຊິ່ງກັນແລະກັນໃນໄລຍະຜ່ານມາ ແລະ ສະແດງຄວາມຊົມເຊີຍຕໍ່ບ້ານຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ລາວ, ຫວຽດນາມ, ກຳປູເຈຍ ທີ່ກອງທັບປະຊາຊົນລາວເປັນເຈົ້າພາບ. ກອງປະຊຸມຍັງໄດ້ປຶກສາຫາລື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ກ່ຽວກັບການປັບປຸງກໍ່ສ້າງກຳລັງ, ການຈັດກອງປະຊຸມພົບປະສາມລັດຖະມົນຕີ ໂດຍຜັດປ່ຽນກັນເປັນເຈົ້າພາບ ເພື່ອສືບຕໍ່ຍົກສູງຂີດຄວາມສາມາດໃຫ້ສາມກຳລັງກອບກູ້ໄພພິບັດທຳມະຊາດ ໃນການຊ່ວຍເຫຼືອເຊິ່ງກັນແລະກັນ ຕໍ່ຜົນກະທົບຈາກໄພພິບັດທຳມະຊາດທີ່ອາດຈະເກີດຂຶ້ນ. ປຶກສາຫາລືວຽກງານສະກັດກັ້ນການລັກລອບເຂົ້າເມືອງຜິດກົດໝາຍ, ອາຊະຍາກຳຂ້າມຊາດ, ການຄ້າມະນຸດ, ການຄ້າຂາຍເຖື່ອນ, ການຂົນສົ່ງຢາເສບຕິດ, ການຄ້າອາວຸດ ແລະ ການກໍ່ອາຊະຍາກຳຕ່າງໆທີ່ຜິດກົດໝາຍ ເພື່ອຮ່ວມກັນແກ້ໄຂບັນຫາຕ່າງໆຢ່າງທັນການ. ທັງນີ້ເພື່ອເສີມຂະຫຍາຍຄວາມສາມັກຄີທີ່ເປັນມູນເຊື້ອອັນດີງາມ ລະຫວ່າງສາມປະເທດລາວ, ຫວຽດນາມ, ກຳປູເຈຍ ໃຫ້ຈະເລີນງອກງາມຍິ່ງໆຂຶ້ນ. ທ່ານພົນໂທ ຄຳລຽງ ອຸທາໄກສອນ ໄດ້ກ່າວວ່າ ລາວ, ຫວຽດນາມ, ກຳປູເຈຍ ແມ່ນສາມປະເທດທີ່ມີຊາຍແດນຕິດຈອດກັນ, ເປັນສາມປະເທດທີ່ເຄີຍຕົກຢູ່ໃນຊະຕາກຳອັນດຽວກັນ, ເຄີຍມີມູນເຊື້ອສາມັກຄີຊ່ວຍເຫຼືອກັນມາແຕ່ດຶກດຳບັນ ແບບອ້າຍນ້ອງ, ເຄີຍຮ່ວມທຸກຮ່ວມສຸກນຳກັນຕະຫຼອດມາ. ປະຊາຊົນສາມຊາດໃນອິນດູຈີນ ເຄີຍຕໍ່ສູ້ຄຽງບ່າຄຽງໄຫຼ່ຕ້ານກັບພວກຈັກກະພັດຕ່າງດ້າວຜູ້ຮຸກຮານໂຕດຽວກັນ. ສະນັ້ນ ບໍ່ວ່າຈະຢູ່ໃນສະພາບເງື່ອນໄຂໃດ ແລະ ໄລຍະໃດ, ພວກເຮົາຈະບໍ່ສາມາດຕັດແຍກອອກຈາກກັນໄດ້. ດ້ວຍເຫດນັ້ນ, ກອງທັບສາມປະເທດ ລາວ, ຫວຽດນາມ, ກຳປູເຈຍ ເປັນຫຼັກແຫຼ່ງ ພ້ອມກັນປົກປັກຮັກສາ, ເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ສຸດແສນລ້ຳຄ່າທີ່ເປັນມູນເຊື້ອລະຫວ່າງສາມຊາດ, ສາມກອງທັບ ລາວ, ຫວຽດນາມ, ກຳປູເຈຍ ນັບມື້ໄດ້ຮັບການເສີມຂະຫຍາຍໃຫ້ຈະເລີນງອກງາມ ແລະ ພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ເພື່ອຜົນປະໂຫຍດລວມຂອງສາມຊາດ ກໍຄືຄວາມຢູ່ດີກິນດີຂອງປະຊາຊົນແຕ່ລະປະເທດ, ພວກເຮົາຕ້ອງພ້ອມກັນສ້າງເສັ້ນຊາຍແດນສາມຊາດໃຫ້ກາຍເປັນເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືພັດທະນາແບບຍືນຍົງຢ່າງແທ້ຈິງ, ບົນຈິດໃຈແຫ່ງຄວາມສາມັກຄີຮັກແພງຂອງສາມຊາດ. ໃນພິທີ, ສາມລັດຖະມົນຕີກະຊວງປ້ອງກັນປະເທດ ລາວ, ຫວຽດນາມ, ກຳປູເຈຍ ຍັງໄດ້ພ້ອມກັນລົງນາມເຊັນບົດບັນທຶກກອງປະຊຸມຮ່ວມກັນ ເພື່ອເປັນການຈັດຕັ້ງປະຕິບັດຮ່ວມສາມຝ່າຍໃນປີຕໍ່ໄປໃຫ້ປາກົດຜົນເປັນຈິງ. ນີ້ກໍຖືວ່າເປັນຄັ້ງທີສອງທີ່ສາມກອງທັບເນາະ, ຜູ້ນຳສາມກອງທັບໄດ້ມາພົບມາພໍ້, ໄດ້ມາພົບປະໂອ້ລົມແລກປ່ຽນບົດຮຽນເຊິ່ງກັນແລະກັນ. ມັນບໍ່ແມ່ນຄັ້ງແລກທ່ານຜູ້ຊົມ, ຢູ່ທີ່ປະເທດລາວຂອງພວກເຮົານີ້ເປັນຄັ້ງທີສອງແລ້ວ. ພວກເຮົາກໍໄປມາຫາສູ່ກັນແບບນີ້ຕະຫຼອດມາ. ບາງຄົນກໍອາດຈະບອກວ່າ ໂອ້ຍ ເປັນເພາະໄທກັບກຳປູເຈຍທະເລາະວິວາດກັນບໍ? ຜິດຖຽງກັນຫຼືບໍ່? ຈຶ່ງນັດກັນມາປະຊຸມຢູ່ທາງລາວ ເພື່ອຈະໄປຕອບໂຕ້ປະເທດໄທ. ອັນນີ້ມັນເປັນການເຂົ້າໃຈຜິດໆ ຖ້າຜູ້ໃດຄິດແບບນັ້ນ. ບໍ່ວ່າຈະເກີດບັນຫາຊາຍແດນໄທກຳປູເຈຍ, ບໍ່ວ່າຈະເກີດຫຼືບໍ່ເກີດ, ພວກເຮົາກໍມີການໄປມາຫາສູ່ກັນ, ປະຊຸມຮ່ວມກັນສາມປະເທດ ແບບນີ້ເປັນໄລຍະໄລຍະຢູ່ແລ້ວ ທ່ານຜູ້ຊົມ FC ແຟນຄລັບເນາະ. ເລື່ອງນີ້ຄືການເຄື່ອນໄຫວລ່າສຸດຂອງບັນດານາຍພົນທັງສາມກອງທັບ ທັງສາມປະເທດເນາະ ທີ່ມາພົບປະກັນ. ນອກຈາກນັ້ນທ່ານຜູ້ຊົມເນາະ, ຈຸດປະສົງຫຼັກຕາມທີ່ເບິ່ງແລ້ວກໍຈະມາຮ່ວມເບິ່ງການຝຶກຊ້ອມກູ້ໄພທາງນ້ຳ ແລ້ວກໍປິດໄປແລ້ວເນາະ 2-3 ມື້ທີ່ຜ່ານມານີ້. ຫຼັງຈາກນັ້ນກໍເລີຍມາພົບປະໂອ້ລົມ ມາປະຊຸມຮ່ວມກັນ. ທ່ານຜູ້ຊົມ ມີບາງວັກບາງຕອນ ຕອນງານລ້ຽງ ກໍຄືວ່າເຫັນຕັດເຄ້ກວັນເກີດ ໜ້າຈະເປັນເຄ້ກວັນເກີດຂອງລັດຖະມົນຕີກະຊວງການຕ່າງປະເທດຂອງຫວຽດນາມຫຼືບໍ່ ມື້ທີ່ງານລ້ຽງ ທ່ານຜູ້ຊົມ. ເຊິ່ງມັນເປັນເລື່ອງລາວ ແລະ ກໍພາບບັນຍາກາດທີ່ອົບອຸ່ນແຈ່ມໃສ. ບໍ່ຄິດບໍ່ຝັນວ່າສາມກອງທັບ ສາມປະເທດຂອງພວກເຮົາ ຈະມີຄວາມຮັກແພງຮັກແໜ້ນສາມັກຄີແບບນີ້ຕະຫຼອດໄປ ທ່ານຜູ້ຊົມ FC ແຟນຄລັບເນາະ. ຄລິບນີ້ກໍເອົາມານຳສະເໜີກ່ອນນອນ ຝາກຝັງໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.